ທີ່ກໍໄປຝາກຟັງໃນນີ້ແຫຼະ. ໄປຈຸປາ ສະບາຍດີເບີດທຸກຄົນ ສະບາຍດີທີ່ຮັບຊົມເນາະ. ມື້ນີ້ເປັນວັນທີ 13 ເດືອນ 6 ປີ 2025 ເນາະທຸກຄົນ. ມື້ນີ້ເປັນວັນນັດໝາຍກັນວ່າເຮົາຊິໄດ້ປ່ອຍປາເນາະທຸກຄົນເນາະ. ເຮົາໄດ້ເກັບເງິນກັນ ເກັບເງິນກັນຄົນລະ 50 ຄົນລະແສນເນາະ. ທີມງານສະມາຄົມນັກລົງເບັດເມືອງອາດສະພອນເຮົາ ທຳອິດກໍເລີ່ມຈາກສະມາຄົມໃຫ້ເຮົາເກັບກັນຄົນລະແສນກໍໄດ້ຢູ່ 600,000 ກີບເນາະ. ຕໍ່ມາກໍຫຼາຍຄົນປະກອບສ່ວນກໍໄດ້ຢູ່ ຈຳນວນເງິນກໍໄດ້ຢູ່ 1,910,000 ເຮົາກໍໄດ້ຊື້ເອົາລູກປາມາປ່ອຍ. ມື້ນີ້ເຮົາຢູ່ຫ້ອງການບ້ານ ບ້ານຜັກຂະຫຍາເນາະທຸກຄົນ. ເປີດພິທີໃຫ້ບ້ານເພິ່ນຮັບຮູ້ນຳ ບ້ານຜັກຂະຫຍາ ບ້ານທ່າດົງແກ້ວ ແລ້ວກະບ້ານນາກຸດຈານ. ທຳອິດເຮົາວ່າຊິລົງໄປເປີດພິທີຢູ່ໃນວັງທີ່ປ່ອຍປາຫັ້ນ ເນື່ອງຈາກວ່າດິນຟ້າອາກາດມັນບໍ່ອຳນວຍເນາະ ຝົນຕົກແຮງເນາະ ກໍເລີຍມາເຕົ້າໂຮມກັນຢູ່ສະໂມສອນບ້ານຜັກຂະຫຍານີ້ເລີຍ. ລູກປາຫຍັງກະ ລູກປາເຮົາກະພ້ອມແລ້ວເນາະທຸກຄົນເນາະ ພ້ອມແລ້ວ. ປາທີ່ເຮົາຊິເອົາມາປ່ອຍມື້ນີ້ກະມີເຈັດສາຍພັນເນາະ. ມື້ນີ້ເຮົາກະຊິໄປປ່ອຍຢູ່ວັງສະຫງວນທຸກຄົນ ວັງສະຫງວນ ວັງແທ້ເນາະທຸກຄົນເນາະ ຢູ່ບ້ານຜັກຂະຫຍານີ້ແຫຼະ ນາເກີນ. ເປັນໃດກະມາເບິ່ງນຳກັນເນາະທຸກຄົນ ມາຕິດຕາມນຳກັນ. ໂອກາດຕໍ່ໄປແຫຼະ ຂໍຮຽນເຊີນທ່ານ ຄຳສະໄໝ ກິດຕິສັກ ຫົວໜ້າໜ່ວຍງານລ້ຽງສັດການປະມົງ ຂຶ້ນອະທິບາຍກ່ຽວກັບວັນ ຄວາມໝາຍຄວາມສຳຄັນຂອງວັນປ່ອຍປາ ແລະ ອະນຸລັກສັດນ້ຳສັດປ່າ. ຂໍຮຽນເຊີນ. ເອົາ ກ່ອນອື່ນເນາະ ຂໍສະແດງຄວາມເຄົາລົບນັບຖືທາງການຈັດຕັ້ງທັງສອງບ້ານເນາະ ທີ່ວ່າມາຮ່ວມໃນພິທີຂອງສະມາຄົມເນາະ ເບັດນີ້ ທີ່ວ່າເຮັດກິດຈະກຳກ່ຽວກັບພາຍໃນເມືອງແຕ່ລະຈຸດ ແຕ່ລະເຂດ ແຕ່ລະບ້ານຫັ້ນເນາະ. ສ່ວນໜຶ່ງການປ່ອຍນີ້ເຮົາຈະເນັ້ນ ປົກກະຕິກໍເຮົາຈະປ່ອຍລົງສູ່ແຫຼ່ງນ້ຳທຳມະຊາດ ແຕ່ລະເມືອງ ແຕ່ລະແຂວງເນາະ ກໍໃຫ້ໄດ້ສັດນ້ຳນີ້ເພີ່ມຂຶ້ນ ເອົາໃຫ້ມັນຫຼາຍຂຶ້ນວ່າຊັ້ນຊະ ນອກຈາກມັນພໍພັນ ວ່າໂດຍທີ່ວ່າແຫຼ່ງກຳເນີດຈາກທຳມະຊາດວ່າຊັ້ນຊະ. ບຸກຄົນ ຫຼື ກຸ່ມຄົນນີ້ກໍຕ້ອງຊ່ວຍກັນອີກນະ. ແລະ ໃນປີມື້ນີ້ເຮົາກໍໄດ້ປ່ອຍ ສ່ວນຫຼາຍເຮົາຈະປ່ອຍໃສ່ ເພິ່ນຈະເນັ້ນໃສ່ກ່ຽວກັບໜອງຊາ ເພາະວ່າເຫດຜົນໃສ່ໜອງຊານີ້ ເພາະວ່າໃສ່ປ່ອຍເພື່ອເປັນສະບຽງອາຫານເນາະນະ. ແລະ ກິດຈະກຳຫຼັກໆທີ່ຜ່ານມາແລ້ວເຮົາບໍ່ໄດ້ເຮັດ ລົງທີ່ວ່າລົງລຳນ້ຳ ລົງເຊ ລົງຫຍັງຕ່າງໆນະ ແລະກໍສ່ວນໜຶ່ງເຮົາກໍຍັງບໍ່ໄດ້ຜັນຂະຫຍາຍກ່ຽວກັບແຈ້ງການທີ່ວ່າຂອບເຂດທີ່ມີວັງສະຫງວນຫັ້ນນະ ເຮົາກໍຍັງບໍ່ໄດ້ຈັດຕັ້ງປະຕິບັດ ແຕ່ວ່າກໍດີແລ້ວທີ່ວ່າທາງສະມາຄົມເພິ່ນໄດ້ລິເລີ່ມເປັນບາດກ້າວທຳອິດເນາະ ໃນປີ 2025 ນີ້ນະ ເຖິງວ່າຈະນ້ອຍນະ ແຕ່ວ່າມັນມີຄວາມໝາຍຄວາມສຳຄັນກ່ຽວກັບວັນດັ່ງກ່າວນີ້ນະ ໄດ້ສ້າງຂະບວນການໃຫ້ລຸ້ນລູກຫຼານ ທີ່ວ່າຈຸດປະສົງຄວາມຕ້ອງການຂອງໄທເຮົາແທ້ໆ ກໍຢາກໃຫ້ແຕ່ລະຄົນມີອຸດົມການຄິດນຳກັນອັນນີ້ແຫຼະເນາະ. ເພາະວ່າໃນຕົ້ນລະດູປາວາງໄຂ່ນີ້ ເຮົາກໍໄດ້ແຈ້ງການອອກໄປເຮັດນິຕິກຳອອກໄປໃຫ້ຊ່ວຍກັນ ເພື່ອບໍ່ໃຫ້ຕັນທາງສັດນ້ຳນີ້ນະ ໄປວາງໄຂ່. ເອົາ ຫຼັງຈາກນັ້ນແລ້ວກໍ 13 ກໍລະກົດເຮົາກໍຊ່ວຍກັນອີກ ໂດຍທີ່ວ່າເພິ່ນເພາະພັນ ໂດຍທີ່ວ່າທາງດ້ານເຕັກນິກນີ້ເນາະ ບໍ່ແມ່ນເພາະພັນທາງທຳມະຊາດ ເຮົາກໍເສີມລົງໄປເນາະ. ແຕ່ລະບ້ານແຕ່ລະເຂດ ຄັນເຮົາຊ່ວຍກັນຫຼາຍໆ ສັດນ້ຳເຮົາກໍເພີ່ມຂຶ້ນຫຼາຍ ການຊອກທຳມາຫາກິນເນາະ ນອກຈາກເຂດທີ່ເຮົາຫວງຫ້າມແລ້ວ ເຮົາກໍສະດວກຂຶ້ນເນາະ ຄັນວ່າມັນມີຫຼາຍນະ. ຄັນມັນມີໜ້ອຍມັນກໍຍາກນະ ບາງອັນມັນກໍສູນພັນໄປເນາະ ເຮັດໃຫ້ເຮົານີ້ຊອກຢູ່ຫາກິນ ມອບລູກປາໃຫ້ທີມງານ ຄືທ່ານຄຳສະໄໝເພິ່ນກໍປະກອບ 150,000 ກີບ ໃຫ້ທີມງານປ່ອຍປາເຮົາເນາະ. ແລ້ວກໍທາງນາຍບ້ານ ເລຂານາຍບ້ານທ່າດົງແກ້ວ ເພິ່ນກໍປະກອບສ່ວນລູກປາສອງຖົງ. ທາງໜ້າສະມາຄົມໄດ້ຮັບ ຄືທ່ານທອນເພັດນະ ທ່ານທອນເພັດເປັນຜູ້ຮັບນຳນະ ຄວາມໝາຍ ຮັບ. ແຕ່ກ່ອນກໍບໍ່ເຄີຍມີເນາະ ກໍມາເລີ່ມຕົ້ນເອົາປີນີ້ເນາະ ຢູ່ບ້ານເຮົາ ເຮົາກໍມີຄວາມພາກພູມໃຈສຸດເນາະ ທີ່ວ່າໄດ້ເຫັນທາງທີມງານ ທີ່ວ່າມີອິດສະຫຼະ ຫຼືວ່າໃນການປະກອບສ່ວນເນາະ ຄືລູກປາມາປ່ອຍລົງສູ່ທຳມະຊາດ ເພື່ອໃຫ້ຢູ່ໃນແຫຼ່ງນ້ຳຂອງທຳມະຊາດບ້ານເຮົາ ມັນມີປາເພີ່ມຂຶ້ນຫຼາຍເນາະ. ມີປະກອບສ່ວນລູກປາ ປະທານແຂກ. ບໍ່ ອອກຊີເຈນໃນນ້ຳມັນໜ້ອຍ ມັນຂຶ້ນໄປອອດ ເຮົາສັງເກດເວລາມັນຢັນນ້ຳ ສີ່ຫາງມັນຢັນໄປໜ້າໄປຫຼັງ ຄືຕຳນານຮູ້ຈັກເດ້. ອັນນີ້ນີ້ທີມງານຂອງຜົມເດ້ ຄວາມຮູ້ນີ້ຫ້ວຍ ຄັນວ່າຮຽນຊັ້ນກາງນີ້ບໍ່ທຽບໃຫ້ເບິ່ງເດ້ ເຂົາປະເມີນວ່າມີເບັດອີ່ຫຍັງຕ່າງໆ ບໍ່ ການປະເມີນຊິຫຼາຍປັບຕອນນັ້ນເດ້. ເປັນເຕັກນິກເດ້ ໄປ ເອົາໄປນຳຊາ ຍາມມັນ ເອົາ ທຸກຄົນ ຕອນນີ້ເຮົາກໍມາຮອດວັງແຄເນາະທຸກຄົນເນາະ ວັງທີ່ເຮົາຊິປ່ອຍປາ ເປັນວັງສະຫງວນບ້ານເນາະທຸກຄົນ. ຝົນກໍຍັງບໍ່ເຊົາຕົກເລີຍເນາະທຸກຄົນເນາະ ຊິລຳບາກແດ່ຈັກໜ້ອຍ. ມີທັງນາຍບ້ານ ແລະກະມີທັງໜ່ວຍງານເພິ່ນລົງມາເບິ່ງນຳເນາະທຸກຄົນເນາະ. ໄປ ຕອນນີ້ກຳລັງລົງໄປປ່ອຍ. ໂອ້ ລຳບາກແດ່ໜ້ອຍໜຶ່ງ. ເກັບພາບໜ້ອຍໜຶ່ງເນາະ. ອັນນີ້ເປັນວັງສະຫງວນເນາະທຸກຄົນເນາະ ເປັນວັງແຄ ວັງສະຫງວນບ້ານ. ເຮົາກໍຊິປ່ອຍລົງນີ້ຫຼາຍກວ່າ ທາງນາຍບ້ານເພິ່ນ ແລ້ວກະໜ່ວຍງານ ທີມງານເຮົາ. ດຶງແຮງໆ ດຽວເຂົາມັດທົບກ່ອນນີ້ນະ ຄືເວົ້ານັ້ນແຫຼະເດີ ບໍ່ໃຫ້ນ້ຳຄ້າງຖົງ. ປີໜ້າມານີ້ເອົາປາແດ່ເນາະ. ກຽມຈະລຸງກຽມແຫ່ດີໆເດີຈານເດີ. ແຫ່ພັນເດ້ ລູກຫຼາຍໆເດີ. ປ່ອຍເບິດຖົງນີ້ມັນໄຫຼໄປ ໂຕໃຫຍ່ຢູ່ຖົງນີ້ບໍ່ໄດ້ບໍ່ເນາະ. ໄປຫາປີງ ໂອ້ ປີງຈັບເລີຍ ໄວເລີຍ ຕອນນີ້ ມາໄວ້ແຕ່ປີງ ແມ່ແຜ່ພັນເດີ ນຶກວ່າປາແຕ່ຈັບ ມາຈຳຢ້ານປີງບໍ່ ຢ້ານເດ້. ປາໄນນີ້ໄດ້ຫຼາຍ ປາໄນນີ້ ເຂົາສັ່ງປາໄນມາຫຼາຍກ່ອນເດ້ເນາະ. ຈຳນວນມັນກໍໄດ້ ຈຳນວນຫຼາຍກໍ ວິທີກັບປາປາກປາໄນນີ້ເດ້ ປາໄນ ປາກິນຫຍ້າ ປາປາກ ປານິນ ມີຕົວຕາຍບໍ່? ກໍມີຕາຍມີຫຍັງແລ້ວ ມັນມາໄກເດ້. ປາຫຍັງຊັ້ນຕົວນີ້ນະ? ນີ້ປາເພບໍ່? ຖົງໜຶ່ງ 50 ເນາະ ຫຼາຍເນາະທຸກຄົນເນາະ. ເອົາເນາະ ມາປ່ອຍປານຳກັນ ປາເພ ປາກ້ຳອັນດຽວກັນເລີຍຫວາ? ປາເພກັບປາກ້ຳອັນດຽວກັນເນາະ. ຈົ່ງໃຫ້ນັກຂ່າວເພິ່ນປ່ອຍຖົງໜຶ່ງ ປ່ອຍຖົງໜຶ່ງ. ໂອ້ ດີໃຈເລີຍ. ເອົານ້ຳເຂົ້າກ່ອນບໍ່? ມັນຊິບໍ່ເຫຼືອບໍ່ຈັກພັນ ເນາະ ແລ້ວຈັ່ງວ່າ ຖືມອງຖືແຫ່ເຂົາກະຊິເຫຼືອຢູ່ແຕ່ວ່າ ໂອ້ ຊ່ວງນີ້ຍັງບໍ່ຖືກດອກ ພຸ້ນແຫຼະ ບາດນີ້ຊ່ວງປາລົງເດີ ມັນເຍີະ ພໍດີປາລົງເນາະ. ປາຍັງອີກບັ້ງໜຶ່ງເນາະທຸກຄົນ ອີກບັ້ງປາເສີມຢູ່ເທິງພຸ້ນແຫຼະ. ອັນນີ້ເປັນບັ້ງແຂ້ ປ່ອຍໄປໄດ້ຢູ່ປະມານ 2000 ກວ່າໂຕຢູ່ນີ້ເນາະ ແຕ່ຢູ່ຂຶ້ນແບ່ງຂຶ້ນໄປປ່ອຍຢູ່ເທິງປະມານ 1000 ກວ່າ. ໄປ. ໂອ້ ແຕ່ເກົ່າບັ້ງແຂ້ເລິກກວ່ານັ້ນ. ມັນເລິກຢູ່ເທົ່ານີ້ນີ້ ມັນໜ້າພາຍ ບ່ອນສະຫຼາມນັ້ນແຫຼະ. ອໍ ຄັບ ຕະກີ້ຕາຝັ່ງນີ້ມັນບໍ່ໄດ້ເຈີນເດ້ ແຕ່ນີ້ມັນບໍ່ເຈີນເດ້ ມັນເລິກ ເຈີນລົງມັນໄປແລ້ວ. ບ່ອນໂຄ້ງຫັ້ນໄປຫັ້ນ. ມື້ເດີໄປຍ້ອນເນາະ ຢູ່ຕະນັ້ນມັນມີຈັກເຮືອໄຟຕົ້ມທີ່ຄາເຕັງໄວ້ ຖືວ່າສຳເລັດເນາະ. ມັນສຳເລັດ ຈະປ່ອຍທີ່ບັ້ງແຂ້ ຢູ່ແທ້ ເຮົາຈະໃຫ້ສະຫງວນຮ້ອຍໃນວັນ. ສະຫງວນຢູ່ແລ້ວ ເຮົາເປີດສາຍແຕ່ລະປີ ກໍບໍ່ໄດ້ໃຫ້ໄປລົງ ກໍຜ່ານໄປຜ່ານມາຊື່ໆ. ຈັບເອົາບໍ່ ຈັບກະເລັ່ງໄປໄດ້ບໍ່? ໄດ້ແລ້ວກໍຈັບເອົາ. ນີ້ເອົາຂຶ້ນໄປບັ້ງປາເສີມເນາະທຸກຄົນ. ໄປ ຝົນກໍປ້ອມບໍ່ເຊົາເລີຍ ແຮງໆ. ຢູ່ເກືອແຫຼະດຽວນີ້ເນາະ. ລຸ້ນເຮົາຍັງນ້ອຍແຕ່ກີ້ ມັນປູກມັນແນວພັນບໍ່ຫຼາຍ. ດຽວນີ້ຢູ່ບັ້ງປາເສີມເນາະທຸກຄົນເນາະ ບັ້ງປາເສີມ. ອັນນີ້ກໍເປັນບັ້ງສະຫງວນຄືກັນ. ຮະ ເປັນຫອມມັນບໍ່? ເປັນຫອມຕົວນະ ໄອ້ບ້ານ ເຮັດລົງຫອມນັ້ນກໍໄດ້. ຫອມໂພດ. ບັ້ງດຽວກັນນັ້ນແຫຼະ. ຫອມມາຈິກບັກໃຫຍ່ໄດ້ຢູ່ນີ້ ຍັງ ນີ້ນະ ຍັງຢູ່ນະຫັ້ນນີ້ ບ່ອນມັນເວີນນີ້. ເລິກແທ້ໃດ ນີ້ກໍຍັງມາເລິກຕອນນີ້ແຫຼະ. ໄປນຳເຂົາແຫຼມເດ້ ໄປທີ່ສະຖານເນາະ ໄດ້ໃສ່ເດ້ ເຂົາໂຕບໍ່ເກັ່ງ ຈັງນຳກໍບໍ່ ປາຫຍັງຊຽວ ເປັນແລບບໍ່? ເຂົາກໍລົງໄປຕັ້ງກະເດ້ກະເດ້ ທາງເດີນນະ ແລ້ວທາງໂຄກຂອງມັນ ຄືປານກັບງາ. ອັນນີ້ບັ້ງທີສອງເນາະທຸກຄົນເນາະ ເປັນບັ້ງປາເສີມ ປາກິນຫຍ້າ. ລວມທັງໝົດມີ 11 ສາຍພັນເຮົາເອົາມາວັນນີ້ເນາະທຸກຄົນເນາະ. ແຕ່ບັ້ງນີ້ເດ້ ເຮົາຊິປ່ອຍຢູ່ປະມານເປັນໂຕກໍປະມານ 1000 ກວ່າໂຕນີ້ລະຢູ່ນີ້. ແຕ່ລົງບັ້ງແຄຫັ້ນຫຼາຍກວ່າເນາະ ບັ້ງແຄນະຊິປະມານຢູ່ 2000 ກວ່າ ລວມທັງໝົດ 3000 ກວ່າໂຕເນາະທຸກຄົນ ປ່ອຍລົງຫ້ວຍທຳມະຊາດ ບັ້ງສະຫງວນຂອງບ້ານ. ມາລຸ້ນເນາະທຸກຄົນເນາະ ປີໜ້າເປັ່ງພາຍ ມັນຊິຍັງເຫຼືອຢູ່ບໍ່? ຊິໄປບໍ່ ຫຼືວ່າຊິຖືກແຫ່ຖືກມອງເຂົາໝົດເນາະ. ຫ້ວຍທຳມະຊາດບ້ານເຮົາທຸກຄົນ. ໄປກ່ອນ. ອັນນັ້ນປາໃນທຸກເຂດນີ້ຫັ້ນ ມັນຊິນ້ອຍໄດ້ນະ. ມັນຟູບໍ່? ມັນຟູ. ມຸດຍິງບໍ່? ຮະ? ມຸດຍິງບໍ່? ຍິງແນວໃດ? ຍິງບໍ່ໄດ້. ຍິງມັນຫຼຸດ ມັນບໍ່ຊອດ ປະມານ 5 ໂລນີ້ນະ. ໂອ້ ປາໃນນີ້ເນາະ ມີຕົວຕາຍນຳສອງໂຕ. ປາມັນມາຢູ່ກັບມັນອອກ ຖືວ່າເປັນການເສັດສິ້ນສຳເລັດໃນການປ່ອຍປາທີມງານເຮົາມື້ນີ້ເນາະ. ຮູ້ສຶກວ່າດີໃຈທຸກຄົນເລີຍທີ່ເຮັດໄດ້ເນາະ. ທຳອິດເຮົາກໍບໍ່ຄິດວ່າຊິໄດ້ຫຼາຍປານນີ້ ແຕ່ຫຼາຍໆຄົນ ຫຼາຍໆພາກສ່ວນປະກອບກັນຄົນລະເລັກລະນ້ອຍ ໄດ້ມາເປັນຂະບວນໃຫຍ່ເນາະທຸກຄົນເນາະ. ຈັ່ງໃດກໍຂໍຂອບໃຈເນາະ ທີມງານຕົກປາ ອາສະພອນເຮົາ ອາສະພອນຟິດຊິງ ແລະກະທີມງານນາຍບ້ານ ແລະກະໜ່ວຍງານການປະມົງຂອງເມືອງເນາະ ແລະກະລົງມາເຮັດ ມາປະກອບສ່ວນນຳ. ເຮົາເຮັດປ່ອຍປາລົງມື້ນີ້ກະ ເຮົາກໍບໍ່ໄດ້ຄາດຫວັງຫຍັງຫຼາຍເນາະທຸກຄົນເນາະ. ເຮົາຕັ້ງໃຈຢາກເຮັດມັນ ບາງຄົນວ່າປ່ອຍໄປເຮັດໃດຊິໄດ້ກິນເນາະ ບາງຄົນຖາມມາ ແຕ່ກະຢ່າມັນເນາະ ເຮົາປ່ອຍໄປແລ້ວ ເຮົາປ່ອຍລົງຮ່ອງຄອງທຳມະຊາດ ມັນຊິໄປໃສກະຢ່າມັນ ຄືໝົດເວະເຮົາແລ້ວບາດນີ້ເນາະ. ເຮົາຊິໄປໃສກະແລ້ວແຕ່ ຖືວ່າເຮົາເຮັດສ່ຳນີ້ກະຖືວ່າສຳເລັດໄດ້ຂັ້ນໜຶ່ງແລ້ວເນາະທຸກຄົນເນາະ. ຈັ່ງໃດກະຂອບມຸກຂອບໃຈອີກເທື່ອໜຶ່ງເນາະທຸກຄົນເນາະ ຜູ້ທີ່ມີສ່ວນຮ່ວມນຳ. ຄລິບນີ້ກະຈົບເນາະທຸກຄົນເນາະ ມາພົບກັນໃນຄລິບຕໍ່ໄປທຸກຄົນ. ຄລິບນີ້ເຮົາຂໍລາໄປກ່ອນ ສະບາຍດີ.